ໂຄງການປັ້ນຫຼໍ່ ແລະ ປະດິດສະຖານອະນຸສາວະລີເຈົ້າອະນຸວົງ ແມ່ນໜຶ່ງໃນ 21 ໂຄງການຈຸດສຸມຂອງການກະກຽມສະເຫຼີມສະຫຼອງວຽງຈັນເປັນນະຄອນຫຼວງຄົບຮອບ 450 ປີ ແລະ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 35 ປີ ໂດຍຄະນະກຳມະການລະດັບຊາດເພື່ອການກະກຽມສະເຫຼີມສະຫຼອງສອງວັນປະຫວັດສາດສຳຄັນດັ່ງກ່າວ ໄດ້ມອບໝາຍໃຫ້ອະນຸກຳມະການປັ້ນຫຼໍ່ເຈົ້າອະນຸວົງເປັນຜູ້ຈັດຕັ້ງປະຕິບັດຕົວຈິງ. ເພື່ອເຮັດໃຫ້ການອອກແບບປັ້ນຫຼໍ່ອະນຸສາວະລີເຈົ້າອະນຸວົງເປັນໄປຢ່າງສົມບູນແບບ, ທາງຄະນະຮັບຜິດຊອບກໍໄດ້ລົງເກັບກຳຂໍ້ມູນເຊັ່ນ ຄຳບອກເລົ່າຂອງເຊື້ອສາຍຮຸ່ນທີຫົກຂອງເຈົ້າອະນຸວົງ ທີ່ເມືອງເຊໂປນ ແຂວງສະຫວັນນະເຂດ, ພ້ອມທັງຄົ້ນຄວ້າຈາກເອກະສານທາງປະຫວັດສາດເປັນບ່ອນອີງໃນການຈັດຕັ້ງປະຕິບັດ. ເດືອນມີນາ 2010 ກໍໄດ້ສຳເລັດການອອກແບບຮູບປັ້ນ ແລະ ແທນດ້ວຍຮູບແຕ້ມ. ເດືອນພຶດສະພາ ປີ 2010 ໄດ້ສຳເລັດການປັ້ນແບບຈຳລອງຄວາມສູງ 40 ຊັງຕີແມັດ ພ້ອມດ້ວຍແທ່ນຕັ້ງຮອງຮັບ. ວັນທີ 23 ສິງຫາ ໄດ້ມີພິທີວາງສີລາລຶກໂຄງການກໍ່ສ້າງການປັ້ນຫຼໍ່ ແລະ ປະດິດສະຖານອະນຸສາວະລີເຈົ້າອະນຸວົງທີ່ສວນແຄມຂອງ. ເດືອນກັນຍາ ປີ 2010 ເລີ່ມຕົ້ນຂັ້ນຕອນການຖອກແບບດິນດາກມາເປັນເບົ້າຮູບ ເພື່ອເຂົ້າເຜິ້ງ ແລະ ດຳເນີນການຫຼໍ່ຊິ້ນສ່ວນຕ່າງໆຈຳນວນໜຶ່ງ. ມາເຖິງວັນທີ 12 ຕຸລາ 2010 ກໍໄດ້ມີພິທີຫຼໍ່ພະສຽນເຈົ້າອະນຸວົງ ເຊິ່ງກໍເປັນຊິ້ນສ່ວນສຸດທ້າຍ ກ່ອນທີ່ຈະມີການປະກອບຊິ້ນສ່ວນຕ່າງໆເຂົ້າກັນ, ຕົບແຕ່ງ ແລະ ປະດັບປະດາໃຫ້ສຳເລັດ. ພ້ອມດຽວກັນນັ້ນ, ການກໍ່ສ້າງບໍລິເວນແທ່ນ ແລະ ແທ່ນປະດິດສະຖານຮູບປັ້ນຫຼໍ່ກໍສຳເລັດເຊັ່ນດຽວກັນ. ມາເຖິງຄ່ຳຄືນຂອງວັນທີ 1 ພະຈິກ 2010 ຮູບປັ້ນຫຼໍ່ເຈົ້າອະນຸວົງກໍໄດ້ຮັບການເຄື່ອນຍ້າຍ ເພື່ອນຳໄປປະດິດສະຖານຢູ່ສວນອະນຸສາວະລີເຈົ້າອະນຸວົງແຄມຂອງ. ຮູບປັ້ນຫຼໍ່ເຈົ້າອະນຸວົງເປັນອະນຸສາວະລີທີ່ຫຼໍ່ດ້ວຍທອງ ແລະ ນະວະໂລຫະ ທີ່ມີນ້ຳໜັກປະມານ 13 ໂຕນກວ່າ, ປະກອບມີສອງພາກສ່ວນໃຫຍ່ຄື ຮູບປັ້ນ ແລະ ແທ່ນຮັບ, ເຊິ່ງຖ້າແທກແຕ່ໜ້າດິນຫາຈອມເກດແລ້ວ ມີລວງສູງ 14 ແມັດ 99 ຊັງຕີແມັດ. ສະເພາະຕົວຮູບປັ້ນສູງ 8 ແມັດ 29 ຊັງຕີແມັດ, ກວ້າງ 3 ແມັດ. ພະອິລິຍາບົດແມ່ນປະທັບຢືນ, ພະຫັດຊ້າຍຈັບປັກງ່າວປະຈຳພະອົງຍົກຂຶ້ນທາງໜ້າພຽງເອິກໃນທ່າປຸກລະດົມ ແລະ ກຽມພ້ອມສະເໝີ. ພະຫັດຂວາແມ່ນຍົກຂຶ້ນລະດັບພຽງກ້ອງເອິກ ແລະ ເລັງໄປຂ້າງໜ້າ ໃນທ່າທາງຂອງການປຸກລະດົມປວງຊົນທັງຊາດ ໃຫ້ປຸ້ມລຸມຄວາມສາມັກຄີເປັນນ້ຳໜຶ່ງໃຈດຽວ ໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດ ແລະ ເດັດດ່ຽວບໍ່ຍອມຈຳນົນຕໍ່ສັດຕູຜູ້ຮຸກຮານ. ທ່າທີ່ພວກເຮົາເລືອກເອົານີ້ ແມ່ນທ່າທີ່ເຈົ້າອະນຸວົງກຳລັງເຕົ້າລວມແມ່ທັບນາຍກອງໄພ່ຟ້າລາຊະດອນຂອງເພິ່ນ ເພື່ອຕັດກະແສດຳລັດເຖິງຄວາມຈຳເປັນໃນການສາມັກຄີກັນເປັນນ້ຳໜຶ່ງໃຈດຽວ, ກອບກູ້ຜືນແຜ່ນດິນ, ກອບກູ້ເອົາປະຊາຊົນຂອງພວກເຮົາທີ່ຖືກພວກຮຸກຮານຍາດແຍ່ງບຸກລຸກຮຸກຮານເອົາໄປນັ້ນ ໃຫ້ເຮັດແນວໃດປະຊາຊົນເຮົາທັງຊາດຕ້ອງສາມັກຄີກັນເປັນຈິດໜຶ່ງໃຈດຽວ, ຕ້ອງເດັດດ່ຽວອາດຫານໃນການປົກປັກຮັກສາປະເທດຊາດບ້ານເມືອງຂອງຕົນ. ອັນນີ້ ສຳລັບບໍລິເວນແທ່ນຮອງຮັບຮູບປັ້ນເຈົ້າອະນຸວົງ ມີລວງສູງ 5 ແມັດ 50 ຊັງຕີແມັດ, ກວ້າງດ້ານລະ 5 ແມັດ 50 ຊັງຕີແມັດ, ບໍລິເວນໜ້າຖານຮອງຮັບກວ້າງ 1 ແມັດ 20 ຊັງຕີແມັດ, ຕີນແທ່ນມີຄວາມກວ້າງດ້ານລະ 21 ແມັດ, ສູງຈາກໜ້າດິນ 1 ແມັດ 20 ຊັງຕີແມັດ, ມີຂັ້ນໄດຂຶ້ນສີ່ດ້ານ, ແຕ່ລະດ້ານກວ້າງ 6 ແມັດ, ປະດັບດ້ວຍຮູບດອກບົວຫົວເສົາ. ຖານຂອງບໍລິເວນແທ່ນແຕ່ລະດ້ານປະດັບດ້ວຍລາຍກີບບົວ, ສ່ວນສີ່ແຈຂອງບໍລິເວນແທ່ນປະດັບດ້ວຍທາດຊົງນ້ອຍດອກກາປີ. ປັດຈຸບັນ, ຮູບປັ້ນຫຼໍ່ເຈົ້າອະນຸວົງໄດ້ປະດິດສະຖານຢູ່ສວນແຄມຂອງ ເຂດບໍລິເວນສວນເຈົ້າອະນຸວົງ ເທິງແລວຄູນ້ຳ ແລະ ຫັນໜ້າໄປທາງນ້ຳຂອງ. ຮູບປັ້ນຫຼໍ່ເຈົ້າອະນຸວົງ ເປັນຮູບປັ້ນຫຼໍ່ທອງອົງທຳອິດທີ່ມີຂະໜາດໃຫຍ່ທີ່ສຸດໃນປະເທດລາວ, ເຊິ່ງໃຊ້ງົບປະມານສຳລັບວຽກງານທັງໝົດ 5 ຕື້ກີບ, ໂດຍທຶນຮອນທີ່ໃຊ້ເຂົ້າໃນການປະຕິບັດງານຕັ້ງແຕ່ເລີ່ມຕົ້ນຈົນສຳເລັດນັ້ນ ແມ່ນໄດ້ມາຈາກທັງພາກລັດ, ເອກະຊົນ, ທຸກຊັ້ນຄົນໃນສັງຄົມ. ຜົນສຳເລັດໃນຄັ້ງນີ້ ມັນໄດ້ເປັນການສະແດງໃຫ້ເຫັນເຖິງຄວາມກະຕັນຍູກະຕະເວທີຕໍ່ຄຸນງາມຄວາມດີຂອງເຈົ້າອະນຸວົງ, ວີລະກະສັດທີ່ມີນ້ຳໃຈເດັດດ່ຽວ, ຈອມທັບທີ່ອົງອາດກ້າແກ່ນ, ທັງເປັນຜູ້ທີ່ມີນ້ຳໃຈຮັກຊາດອັນສູງສົ່ງ, ບໍ່ຍອມຈຳນົນຕໍ່ສັກດິນາຕ່າງດ້າວທີ່ມາຮຸກຮານ ແລະ ວີລະກຳດັ່ງກ່າວ ຍັງຄົງໄດ້ຮັບການສືບທອດຈາກລູກລາວຫຼານລາວຈົນເທົ່າທຸກວັນນີ້. ນອກຈາກຜົນງານສິລະປະອັນສວຍງາມນີ້ແລ້ວ, ຍັງກາຍເປັນຜົນງານທີ່ສະແດງໃຫ້ເຫັນເຖິງຄວາມຊຳນານຂອງນາຍຊ່າງປັ້ນຫຼໍ່ຂອງລາວ, ທັງມີຄວາມໝາຍທາງດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດ, ທັງເປັນຜົນສຳເລັດໃນການກະກຽມສະເຫຼີມສະຫຼອງວຽງຈັນເປັນນະຄອນຫຼວງຄົບຮອບ 450 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 35 ປີ ແລະ ສຳຄັນເໜືອສິ່ງໃດໆ, ຜົນງານສິລະປະກຳອັນສວຍງາມ ໄດ້ສະແດງໃຫ້ເຫັນເຖິງຄວາມເປັນນ້ຳໜຶ່ງໃຈດຽວ, ຄວາມປຸ້ມລຸມ, ຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທຸກຊັ້ນຄົນໃນທົ່ວໂລກ.